ບໍ່ຍອມກິນ. ນີ້ຄືປາພັນເດີ ປາພັນລາຍເສືອ. ໂອ້ ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາພົບກັບບັນຍາກາດຄ່ຳໆມືດໆແບບນີ້ ເຫັນບໍ່ນີ້ ເຫັນບໍ່ນີ້? ນີ້ຄືໄສ້ເດືອນເດີ ເຮົາຊິໄປຫາປາກັນ ເນື່ອງຈາກວ່າຝົນຕົກແຮງ ກໍເລີຍວ່າບໍ່ໄດ້ອອກໄປຫາກິນແມ່ນຫຍັງນະ ບໍ່ໄດ້ອອກໄປຫາກິນແມ່ນຫຍັງເນາະ ກໍເລີຍວ່າອາຫານເຢັນບໍ່ມີເນາະ. ຂ້ອຍນອນສວນຄົນດຽວເດີ ເຫັນບໍ່? ມັນຈະມືດນິດໜຶ່ງ ນອນສວນ ນອນສວນ ແລ້ວກະຕື່ນມາກໍຊິໄປຫາອາຫານເຢັນເດີ ຢູ່ຄົນດຽວເນາະ. ນີ້ ລອງໄປໃສ່ປາ ນີ້ຄືວິທີຄືຕົກເບັດແບບບົນດອຍເດີ ທຸກຄົນເຫັນບໍ່? ບໍ່ມີຂໍ້ເບັດນະ ແຕ່ວ່າເຮົາຈະໃສ່ໄສ້ເດືອນນີ້ແຫຼະ ເວລາມັນມາກິນແລ້ວເຮົາກໍຈະດຶງເຂົ້າໃສ່ສະວິງນີ້. ຄືຫາກຄັນຊິຕົກ ແບບຕົກປາແບບນີ້ເນາະ ແນະນຳໃຫ້ຕົກຊ່ວງໜ້າຝົນ ຊ່ວງນ້ຳຂຸ່ນໆນະ ເຖິງຈະໄດ້ເນາະ. ຕອນນີ້ຝົນຕົກຫາເຊົ້າ ນ້ຳຂຸ່ນແຮງ ດຽວລອງລຸ້ນນຳກັນ. ໂອ້ ຈະລຳບາກໜ້ອຍໜຶ່ງ ບໍ່ມີມືກ້ອງ. ເດີທຸກຄົນ ຕອນດຶງບໍ່ທັນໄທ ປາພັນ ປາພັນ. ໂອ້ ປ່ອຍ ປ່ອຍ ປ່ອຍ. ນີ້ຄືວິທີຫາອາຫານ ອາຫານເຢັນຄົນດຽວເນາະ ປະມານນີ້ເນາະ. ເຫຍື່ອຂອງມັນກໍນີ້ ໂຕນີ້ໂຕໃຫຍ່ເດີ ປູ ປູ. ປູອີກແລ້ວ. ໂອ້ ປາພັນ ປາພັນ ໂຄດໃຫຍ່ ອາໂລ. ປາພັນເດີ. ສຳລັບປູນີ້ ຖ້າວ່າເຫັນເຫຍື່ອແລ້ວມັນ ຖ້າເຫັນເຫຍື່ອເນາະ ຄືເຫັນໄສ້ເດືອນແລ້ວມັນຈະວິ່ງເຂົ້າຫາເລີຍ ເຫັນບໍ່? ປັບປັບ ບໍ່ຄືປາ ປາຍັງຢ້ານໜ້ອຍໜຶ່ງ ຖ້າວ່າເປັນປູນີ້ມັນຈະ ໂອ້ ເຫັນເນາະ ຢ່າງທີ່ບອກໄປ ຖ້າເຫັນນະປັບເລີຍ. ເປັນປູ ເປັນປູ ເຫັນບໍ່? ປ່ອຍ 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 ເອີຍ ມັນບໍ່ຍອມປ່ອຍເລີຍ ເຫັນບໍ່? ປ່ອຍ ປ່ອຍ. ນີ້ຄືອາຫານ ການຫາອາຫານເຢັນຂອງເຮົາເດີ ຄົນດຽວເນາະ. ເອີ ປ່ອຍລະ. ກົບບໍ່ຍອມກິນ. ດຽວອະນຸຍາດຈັບເອົາເດີທຸກຄົນເດີ. ໂອ້ ໂຕໃຫຍ່ແຮງພີ່ນ້ອງ ປາພັນ ປາພັນ ເຫັນບໍ່? ໂອ້ ໂຕໃຫຍ່ ໂຕໃຫຍ່. ໂອ້ ໂຕໃຫຍ່ອີ່ຫຼີ ປານປາຄໍ່ເລີຍ. ນີ້ຄືປາພັນເດີ ປາພັນລາຍເສືອ. ໂອ້ ເຫຍື່ອຂອງມັນ. ຕອນນີ້ເຫຍື່ອຂອງເຮົາໃກ້ໆຊິໝົດແລ້ວ ເນື່ອງຈາກວ່າປູເນາະ ສ່ວນຫຼາຍມັນປູກິນຫັ້ນນະ ປູມັນ ເວລາມັນຈັບມາແລ້ວມັນຈະໜີບເລີຍ ໜີບພ້ອມກັນເລີຍ ມັນກໍຫຼາຍໂຕຕໍ່ຫຼາຍໂຕ ຫຼາຍຄັ້ງຕໍ່ຫຼາຍຄັ້ງ ມັນກໍຈະໝົດໄປເນາະ. ນີ້ ໂອເຄ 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 ແຕ່ກໍຍັງເຫຼືອ ພໍເຫຼືອຢູ່ ພໍເຫຼືອຢູ່ ແຕ່ວ່າມັນຈະຈາງແລ້ວ ບໍ່ມີລົດຊາດແລ້ວ ຄືກໍລະນີເຮົາເອົາຈົມນ້ຳເຂົ້າໄປນະ ຖ້າວ່າມັນຈາງໄປ ມັນບໍ່ມີກິ່ນເນາະ ເພາະສະນັ້ນປາ ຫຼືວ່າປູແມ່ນຫຍັງ ມັນຊິບໍ່ມາກັດ ບໍ່ມາກິນຫັ້ນນະ. ນີ້ໄດ້ຫຼາຍຢູ່ທຸກຄົນເອີຍ ໄດ້ຫຼາຍເຕີບເລີຍແຫຼະ. ນີ້ຈາກໂຕດຽວນີ້ເດີ ນີ້ຄືອາວຸດທີ່ສຳຄັນ ອາວຸດຊັ້ນດີຂອງອາຄາເລີຍນີ້. ອາວຸດຊັ້ນດີ ອາວຸດຊັ້ນດີ. ດຽວຊິໃຫ້ເບິ່ງແປັບໜຶ່ງ ດຽວກັບໄປພຸ້ນຄ່ອຍເບິ່ງກໍໄດ້ເນາະ ເນື່ອງຈາກວ່າບໍ່ມີຕາກ້ອງ ຢ່າງທີ່ບອກໄປ ແລ້ວກໍຄ່ອນຂ້າງລຳບາກ ລຳບາກ ເຕັມຂ້ອງເລີຍນະ. ຄືຫຼາຍຄົນເນາະ ຊິສົງໄສວ່າເປັນຫຍັງເນາະ ເວລາມາຫາອາຫານຕ້ອງເຂົ້າໃນນ້ຳຕະຫຼອດຫັ້ນນະ ຄືຕ້ອງບອກວ່າຊ່ວງນີ້ຖ້າເຂົ້າປ່າເນາະ ຄ່ອນຂ້າງແບບວ່າມີທາກຫຼາຍໆເນາະ ໂຕທາກຫັ້ນນະ ມັນຈະດູດກິນເລືອດເຮົາ ເນື່ອງຈາກວ່າເປັນຊ່ວງໜ້າຝົນແລ້ວນະ ກໍເລີຍວ່າມັນຈະງ່າຍກວ່າ ຖ້າວ່າເຮົາເຂົ້າໃນທາງນ້ຳຫັ້ນນະ ຫາກິນເນາະ. ແລ້ວກະອີກຢ່າງກໍສວນຂອງເຮົາເນາະ ບ້ານສວນຂອງເຮົາມັນຕິດກັບນ້ຳໂຕນີ້ຢູ່ແລ້ວນະ ກໍເລີຍວ່າຢາກກິນຍາມໃດກໍແລ່ນລົງມາໃນຫ້ວຍນີ້ ຈັບໄດ້ສະບາຍເລີຍ. ນີ້ຄືອາວຸດອັນຊົງພະລັງຂອງຊົນເຜົ່າອາຄາເນາະ ຊົງພະລັງອີ່ຫຼີ. ໂອ້ ໂອເຄ ຕອນນີ້ເຮົາຈະໄປທຳອາຫານກັນ. ຮູ້ສຶກວ່າຝົນເລີ່ມມາອີກແລ້ວພີ່ນ້ອງເອີຍ. ໂອ້ ເຫັດລິນຈື ໂຕນີ້ສາມາດໄປຕົ້ມນ້ຳໄດ້ເດີ ເຜື່ອ FC ບາງຄົນບໍ່ຮູ້ເນາະ. ໂຕນີ້ໄປຕາກແຫ້ງໆ ກໍໄປ ແມ່ນຫຍັງກໍໄປຕົ້ມນ້ຳໄດ້ເນາະ ໂຕນີ້ເນາະ ຈະມີລົດຊາດຫອມໆ ອີກແບບໜຶ່ງ. ນີ້ຄືຕົ້ນໄມ້ເດີ. ໂອ້ ບົ້ງຍັກ ເຫັນບົ້ງຍັກອີກ. ໂອ້ ເຫັນບໍ່ ມາຫາຍັກນັ້ນແຫຼະ ບົ້ງຍັກ ບົ້ງຍັກ. ອີຍະ ໂອ້ ມັນກຳລັງກິນໃບໄມ້. ໂອ້ ໂອເຄ ໂອເຄ ບໍ່ຕ້ອງໄປລົບກວນມັນ. ນີ້ຄືຄວາມງົດງາມຂອງທຳມະຊາດຍາມກາງຄືນເດີ. ນີ້ ໃຊ້ຊີວິດຢູ່ຄົນດຽວກໍປະມານນີ້. ບັນຫາກໍຄືເວລາເຂົ້າພູເຂົ້າປ່າ ເວລາຊິຖ່າຍອັນນີ້ອັນນັ້ນນະ ມັນບໍ່ມີຕາກ້ອງ ແລ້ວກໍລຳບາກໜ້ອຍໜຶ່ງ. ແລ້ວກໍພະຍາຍາມເນາະ ພະຍາຍາມຖ່າຍຄົນດຽວ ເພາະວ່າເຮົາຢາກໃຫ້ FC ໄດ້ເຫັນວ່າເຮົາໃຊ້ຊີວິດແບບໃດຍາມກາງຄືນຫັ້ນນະ ເວລາຢູ່ຄົນດຽວເນາະ. ນີ້ແຫຼະ ອາຫານບໍ່ຕ້ອງກຽມອີ່ຫຍັງໄວ້ນະ ມີແຕ່ເຂົ້າພູເຂົ້າປ່າ ຊິແຕ່ງກິນແລ້ວກໍເຈົ້າເຂົ້າປ່າ ແລ້ວກໍເຂົ້າປ່າເລີຍ ມັນກໍຈະໄດ້ເນາະ. ທຸກຄົນເຫັນຫຍັງບໍ່ນີ້? ຄືນົກຕົວນີ້ເນາະ ທີ່ຈິງເປັນນົກລ້ຽງເດີ ນົກທີ່ເຮົາລ້ຽງນະ ນົກກະເຕັນນ້ອຍສາມນິ້ວເນາະ. ຖ້າຜູ້ໃດເຄີຍເບິ່ງຄລິບເກົ່າໆ ຕອນຢູ່ບ້ານສວນ ຈະເຫັນເນາະ ຕົວນີ້ຄືຖືກລ້ຽງມາແຕ່ນ້ອຍ ແລ້ວກໍເຮົາປ່ອຍເຂົ້າມາ ປ່ອຍມັນກັບຄືນສູ່ທຳມະຊາດນະ. ແລ້ວກໍເຮົາມາປ່ອຍກາງຄືນເນາະ ແລ້ວກໍປະມັນຢູ່ຕົ້ນນີ້ ແລ້ວກໍປົກກະຕິແຕ່ລະຄືນທີ່ເຮົາມາ ມັນກໍຈະເຫັນມັນນອນຢູ່ຕົ້ນນີ້ຕະຫຼອດເລີຍເນາະ. ຄືນິໄສຂອງນົກກະເຕັນນ້ອຍສາມນິ້ວໂຕນີ້ເນາະ ມັນຈະນອນເປັນຖາວອນເລີຍ. ຖ້າວ່າໄດ້ນອນບ່ອນໃດ ມັນກໍຈະນອນໃນຈຸດເດີມມັນເນາະ. ນີ້ຄືຄວາມງົດງາມ. ນີ້ຄືກົ້ນມັນ. ມັນບໍ່ຍອມໄປໃສເລີຍ ມັນຈະຢູ່ຈຸດເດີມເນາະ. ເວລາເຮົາກັບມາເນາະ ເຂົ້າປ່າມັນກໍຈະເຫັນມັນຢູ່ນີ້ຕະຫຼອດເລີຍ. ຕອນນີ້ເຮົາກໍກັບມາຮອດສວນຂອງເຮົາແລ້ວນີ້ ກຳລັງກໍ່ໄຟເນາະ. ໄຟເຮົາກໍ່ໄວ້ມັນດັບອີກລະ. ຕອນນີ້ເຮົາຊິເບິ່ງຜົນງານຂອງເຮົາວ່າເຮົາໄດ້ເທົ່າໃດເນາະມື້ນີ້ເດີ. ອັນນີ້ຄືການໄປຫາອາຫານເຢັນເນາະ ອອກໄປ ເຮົາເຈົ້າເຂົ້າສຸກປະ ແລ້ວກໍແລ່ນເຂົ້າບ້ານຫຼັງສວນນີ້ແຫຼະທຸກຄົນນະ. ມັນກໍຊິໄດ້ອາຫານມາແບບນີ້ ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ເຮົາຊິໄດ້ໄຈ້ປູ ໄຈ້ປາຕ່າງຫາກ ດຽວມື້ນີ້ຊິເຮັດໝົກກິນເດີ. ໂອ້ ນີ້ຄືສີມື ຜົນງານຈາກອັນແມ່ນຫຍັງເກາະ ອາວຸດອັນຊົງພະລັງຂອງຊົນເຜົ່າອາຂ່າຕົວນັ້ນເອງເນາະ ໄມ້ກາງເຂນສອງງາຫັ້ນນະ ບວກກັບໄສ້ເດືອນເດີນີ້ ເຫັນບໍ່? ອາໂລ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  ຢູ່ຄົນດຽວເດ້ ດຽວຊິໄຈ້ປາອອກກັນ. ຂອງດີທັງນັ້ນ ໜຶ່ງໂຕ ເອົາຢູ່ ຍັງບໍ່ທັນຕາຍເທື່ອ ບໍ່ໄດ້ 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 ໜຶ່ງໂຕ ສອງໂຕ ສາມ ໂຕໃຫຍ່ໆທັງນັ້ນ ສີ່ ຫ້າ ເຫັນບໍ່? ຫົກ ເຈັດ ຄືປາຊິວໂຕນີ້ເຮົາເອົາສະວິງຊ້ອນເອົາເດີ. ສ່ວນຫຼາຍປາຊິວມັນບໍ່ກິນ ມີແຕ່ປາພັນກັບປາຄໍ ປາກັ້ງ. ແຕ່ວ່າປາກັ້ງໄດ້ສອງໂຕນີ້ແຫຼະ. ເທົ່າໃດ ຈັກໂຕແລ້ວຫວາ? ເຈັດບໍ? ໜຶ່ງ ສອງ ສາມ ເຈັດໂຕ ແປດໂຕ. ເອົາ ບໍ່ນັບປາຊິວເດີ. ເກົ້າໂຕ 10 ໂຕກັບປາກັ້ງ 10 ໂຕ ແລ້ວກະ 11 12 ປາກັ້ງສອງໂຕ 12 13 ໂອ້ ເຍອະເໝືອນກັນເດີ. ປູນີ້ເກືອບເຕັມຂ້ອງເລີຍ. ນີ້ຄືອາຫານຢູ່ຫຼັງສວນຂອງເຮົາເດີ. ທຳຊິກິນ ແລ້ວກໍມື້ນີ້ເຮົາຊິເຮັດໝົກກິນ ແລ້ວກະໝົກໄວ້ກິນມື້ອື່ນແດ່ເນາະ. ເຮົາເຮັດກິນອາຫານເຢັນ ແລ້ວກໍປະໄວ້ກິນມື້ອື່ນພ້ອມ. ຄົນດຽວນີ້ກິນໄດ້ສອງສາມຄາບເລີຍ ເພາະມີປູ ປູກໍຫຼາຍຄືກັນ. ເອົາປູນີ້ຊິຫັກເອົາໂຕນີ້ອອກເນາະ ງາ ກ້ຳປູອອກ ບໍ່ແມ່ນນີ້ມັນຊິໜີບປາໝົດນະ. ໂອ້ ນີ້ຄືອາວຸດອັນຊົງພະລັງທີ່ຄົນໃນເມືອງບໍ່ຄ່ອຍໄດ້ເຫັນເນາະ. ອັນນີ້ສ່ວນຫຼາຍກໍຈະເປັນພວກຄົນຊົນເຜົ່ານີ້ແຫຼະ ຢູ່ພູຢູ່ດອຍແຫຼະ ຈະຮູ້ຈັກໝົດເລີຍ. ອາວຸດໄມ້ກາງເຂນ ປູນີ້ ໂອ້ ບໍ່ນັບແລ້ວ ຫຼາຍ. ເຮັດອາຫານກັນພີ່ນ້ອງ. ແລະແລ້ວສິ່ງທີ່ເຮົາລໍຄອຍກໍໜ້າຈະມາເຖິງແລ້ວເນາະ. ອາຫານຈານເດັດຂອງເຮົາໜ້າຈະສຸກແລ້ວແຫຼະ. ນີ້ຄືໝົກປາໝົກປູເດີ. ເອົາລູ ນີ້ໜ້າຕາຂອງມັນຊິເປັນປະມານນີ້ເດີທຸກຄົນເດີ. ແຊບບໍ່ແຊບໃຫ້ມັນຮູ້ໄປ. ອາໂລ ຫອມກິ້ມເລີຍ. ນີ້ຄືລົດຊາດອາຫານທຳມະຊາດເດີ ລ້ວນໆເລີຍ. ຢູ່ຄົນດຽວ ກິນເຂົ້າປະມານນີ້ ອາຫານເຢັນເດີ. ປາ.